ສະບາຍດີທ່ານຜູ້ຊົມທີ່ເຄົາລົບ, ລາຍການເລົ່າເລື່ອງເມືອງລາວໃນວັນນີ້ ຈະພາທ່ານມາຮັບຊົມປະຫວັດຄວາມເປັນມາຂອງທາດນາງສາມຜິວ, ເຊິ່ງເປັນຕຳນານແຫ່ງສາວງາມທີ່ມີຜິວສີຟ້າ, ສີໄຂ່ ແລະ ສີຂາວ. ທາດນາງສາມຜິວຕັ້ງຢູ່ບ້ານທາດ, ເຂດເທດສະບານເມືອງທົ່ງມີໄຊ, ແຂວງໄຊຍະບູລີ, ໂດຍມີຕຳນານເລົ່າຂານກັນມາວ່າ ເປັນເວລາດົນນານມາແລ້ວ, ຢູ່ເມືອງແຫ່ງໜຶ່ງໃນແດນໃຕ້ຈຳປາສັກໃນປັດຈຸບັນ, ມີສາວສະໜົມຄົນໜຶ່ງໄດ້ຕົກລົງປົງໃຈຮັກ ແລະ ໄດ້ແຕ່ງດອງກັບນາຍທະຫານທີ່ຮັບໃຊ້ພະຍາ. ຈາກນັ້ນນາງກໍໄດ້ຖືພາ 3 ເດືອນ. ສ່ວນຜູ້ເປັນຜົວກໍໄດ້ໄປສູ້ຮົບກັບສັດຕູ ແລະ ໄດ້ເສຍຊີວິດຢູ່ສະໜາມຮົບ. ສ່ວນນາງກໍໄດ້ກາຍເປັນໝ້າຍທີ່ຂາດບ່ອນເພິ່ງພາອາໄສ, ແຕ່ຍ້ອນພະຍາຄິດເຫັນຄຸນງາມຄວາມດີຂອງຜູ້ເປັນຜົວ, ເພິ່ນຈຶ່ງໄດ້ຮັບນາງໄວ້ລ້ຽງດູເບິ່ງແຍງ. ວັນເວລາໄດ້ຜ່ານໄປ 9 ເດືອນ, ນາງກໍໄດ້ໃຫ້ກຳເນີດເກີດລູກຍິງທີ່ມີສຸຂະພາບແຂງແຮງ, ໜ້າຕາສວຍງາມ. ຄວາມງາມຂອງນາງໃນວັນໜຶ່ງໄດ້ປ່ຽນແປງໄປຕາມຕອນເຊົ້າ, ຕອນສວຍ ແລະ ຕອນແລງ. ເມື່ອນາງໃຫຍ່ເປັນສາວ, ຄວາມງາມຂອງນາງຍິ່ງເຮັດໃຫ້ຊາວບ້ານຊາວເມືອງຕົກຕະລຶງ, ພ້ອມທັງຫາເລື່ອງໃສ່ນາງວ່າເປັນຄົນເຂັດຄົນຂວາງ, ບໍ່ຍອມໃຫ້ນາງຢູ່ຮ່ວມບ້ານຮ່ວມເມືອງນຳຊາວບ້ານ. ຍ້ອນຄວາມງາມຂອງນາງໄດ້ປ່ຽນໄປຕາມການເວລາ, ຕອນເຊົ້າກໍປ່ຽນເປັນສີຂາວປານຫຍອງຝ້າຍ, ບັດຍາມຕາເວັນທ່ຽງກໍກາຍເປັນສີໄຂ່ ແລະ ຍາມຕາເວັນຕົກກໍປ່ຽນເປັນສີຟ້າ. ຈາກນັ້ນເສນາອາມາດກໍໄດ້ໄປຕິດຕາມເບິ່ງ ແລະ ເຫັນວ່າເປັນຄືກັບທີ່ຊາວບ້ານຊ່າລືກັນແທ້, ແລ້ວຈຶ່ງໄດ້ໄປກາບທູນຕໍ່ພະຍາ ແລະ ຂໍໃຫ້ພະຍາຂ້ານາງຖິ້ມ ຫຼື ໄລ່ອອກຈາກເມືອງ. ແຕ່ພະຍາກໍຄຳນຶງເຖິງຄຸນງາມຄວາມດີຂອງພໍ່ນາງທີ່ມີຕໍ່ບ້ານເມືອງ, ສະນັ້ນພະຍາຈຶ່ງລົງໂທດດ້ວຍວິທີໃຫ້ສອງແມ່ລູກປູກຕົ້ນຈຳປາໃສ່ພະລານຫີນອ້ອມວັດພູ. ຖ້າຫາກວ່າຕົ້ນຈຳປາບໍ່ໃຫຍ່, ບໍ່ມີດອກ, ແມ່ນບໍ່ໃຫ້ສອງແມ່ລູກຢູ່ເມືອງນີ້ອີກ, ຫຼືບໍ່ກໍຂ້າຖິ້ມ. ສອງແມ່ລູກກໍໄດ້ເຮັດຕາມຄຳສັ່ງຂອງພະຍາ, ໂດຍໄດ້ນຳເອົາຕົ້ນດອກຈຳປາໄປປູກລຽບຕາມວັດ. ຕົ້ນໃດກໍຂຽວງາມເປັນດອກບານ, ສົ່ງກິ່ນຫອມໄປທົ່ວວັດພູ. ເມື່ອເປັນດັ່ງນັ້ນ, ພະຍາກໍພໍພະໄທ, ແຕ່ຊາວບ້ານ ແລະ ເຈົ້າຂຸນມຸນນາຍກໍຍັງອິດສາບັງບຽດ ແລະ ກຽດຊັງທັງສອງແມ່ລູກ. ໃນເວລາຕໍ່ມາ, ແມ່ຂອງນາງກໍໄດ້ເສຍຊີວິດ, ນາງຈຶ່ງໄດ້ຢູ່ຄົນດຽວ, ທ່າມກາງຄຳປ້ອຍດ່າທຸກມື້ທຸກວັນ. ມີມື້ໜຶ່ງ, ນາງຈຶ່ງໄດ້ຕັດສິນໃຈໜີອອກຈາກເມືອງ ໂດຍບໍ່ມີຈຸດໝາຍປາຍທາງ. ຍ້ອນບໍ່ເຄີຍໄປໃສຈັກເທື່ອ, ສະນັ້ນ ນາງຈຶ່ງໄດ້ເດັດເອົາດອກຈຳປາສາມດອກ ທີ່ນາງ ແລະ ແມ່ໄດ້ພ້ອມກັນປູກໄວ້, ແລ້ວຍ່າງມຸ່ງໜ້າລົງສູ່ແມ່ນ້ຳຂອງ ແລະ ອະທິຖານວ່າ ຖ້າຢູ່ບ່ອນໃດຫາກມີຄົນຮັກ, ຄົນແພງ, ຂໍໃຫ້ດອກຈຳປາຈົ່ງລອຍໄປທີ່ນັ້ນ. ເວົ້າແລ້ວນາງກໍໂຍນດອກຈຳປາລົງແມ່ນ້ຳຂອງ. ດອກຈຳປາກໍໄຫຼຂຶ້ນເໜືອ ແລະ ໄດ້ຢຸດຢູ່ບ່ອນໜຶ່ງ. ນາງຈຶ່ງໄດ້ພັກຜ່ອນເຊົາເອົາແຮງ. ຈາກນັ້ນດອກຈຳປາກໍໄດ້ໄຫຼຂຶ້ນເໜືອເປັນເວລາຫຼາຍວັນ ແລ້ວໄດ້ຈົມລົງໄປໃນກະແສນ້ຳ. ນາງເລີຍບໍ່ຮູ້ຊິໄປທາງໃດ, ມີແຕ່ຮ້ອງໄຫ້ຢູ່ຄົນດຽວ. ເມື່ອຮອດຕອນກາງຄືນ, ລາວເລີຍຝັນເຫັນຜູ້ເຖົ້າຄົນໜຶ່ງໄດ້ເວົ້າກັບຕົນເອງວ່າ ໃຫ້ເຈົ້າເດີນທາງຂຶ້ນໄປຈົນສຸດສາມຫ້ວຍ, ແລ້ວຂ້າມພູລົງໄປກໍຈະມີປ່າດົງທົ່ງກວ້າງ. ໃຫ້ເຈົ້າໄປຢູ່ທາງເໜືອ ແມ່ນໜອງເຖົ້າກ້ອງເຊີໄຊ, ທາງໃຕ້ແມ່ນທົ່ງໃຫຍ່, ແລ້ວຈະມີຄົນຮັກແພງນັບຖືເຈົ້າຕະຫຼອດໄປ. ເມື່ອຕື່ນຂຶ້ນມາ, ນາງກໍຄິດເຫັນຄວາມຝັນ ແລ້ວເດີນທາງໄປຕາມຄວາມຝັນນັ້ນ. ພໍຮອດຕອນເຊົ້າມື້ໜຶ່ງ, ນາງກໍມາຮອດບ້ານຄົນ. ເມື່ອຊາວບ້ານເຫັນລາວ, ກໍພາກັນມາທັກທ້ວງໃນຄວາມງາມຂອງນາງ. ສຽງຊ່າລືໄດ້ດັງໄປຮອດຫູຂອງລູກຊາຍພະຍາເມືອງຖ້ຳ. ເມື່ອຮູ້ຂ່າວ, ລູກຊາຍພະຍາພ້ອມດ້ວຍເສນາອາມາດ ກໍໄດ້ນຳເອົາເງິນຄຳເພື່ອມາສູ່ຂໍນາງ. ແຕ່ນາງໄດ້ອອກຈາກບ້ານນັ້ນໄປແລ້ວ. ເມື່ອຮອດຫ້ວຍທີສາມ, ເວລາທີ່ນາງກຳລັງຂ້າມນ້ຳ, ລູກຊາຍພະຍາໄດ້ເອີ້ນໃສ່ນາງເພື່ອໃຫ້ລໍຖ້າ. ເມື່ອລາວນຳນາງທັນ ກໍໄດ້ໄຂຖົງເງິນຖົງຄຳເພື່ອຈະໝັ້ນໝາຍກັບນາງ, ແຕ່ນາງກໍໄດ້ປະຕິເສດ. ສະຖານທີ່ດັ່ງກ່າວຈຶ່ງມີຊື່ວ່າ ທ່ານາງເງິນ ໃນປັດຈຸບັນນີ້ ແລ້ວກາຍໄປບ້ານທີໜຶ່ງຮອດບ້ານທີສອງ ເຊິ່ງເອີ້ນວ່າ ບ້ານປົ່ງຂໍ ແລ້ວກໍໄດ້ເອົາເງິນຄຳໝັ້ນໝາຍກັນຢູ່ບ້ານນັ້ນ. ປັດຈຸບັນເອີ້ນວ່າ ບ້ານປົ່ງຄໍ້. ເມື່ອຕົກລົງໝັ້ນໝາຍກັນແລ້ວ, ທ້າວ ແລະ ນາງຈຶ່ງໄດ້ເດີນທາງກັບມາບ້ານຖ້ຳ, ແຕ່ບໍ່ທັນຮອດ, ຍ້ອນມັນຄ່ຳກ່ອນ, ດັ່ງນັ້ນກໍເລີຍພັກນອນຢູ່ບ້ານປາງຄາ, ປັດຈຸບັນເອີ້ນວ່າບ້ານປາງຄາ. ແຕ່ຢູ່ບ້ານນີ້ແມ່ບໍ່ໃຫ້ລັກຢູ່ສູ່ນອນນຳກັນກ່ອນການແຕ່ງດອງ. ຖ້າຫາກບໍ່ເຄົາລົບປະເພນີນີ້ກໍຈະມີອັນເປັນໄປ. ຖ້າຢາກນອນນຳກັນກໍຕ້ອງຂ້າຄວາຍໜຶ່ງໂຕເພື່ອຖວາຍຜີ. ແຕ່ຄູ່ບ່າວສາວບໍ່ສົນໃຈຕໍ່ຄຳເຕືອນດັ່ງກ່າວ. ສຸດທ້າຍຮ່າງກາຍຂອງເຂົາເຈົ້າກໍຕິດກັນ. ເມື່ອເປັນແນວນັ້ນ, ຊາວບ້ານກໍໄດ້ປ່າວປະກາດໄປເຖິງບ້ານຕ່າງໆ ແລະ ໄດ້ຮອດຫູພະຍາເມືອງຖ້ຳ. ເມື່ອຮູ້ຂ່າວແລ້ວ, ພະຍາກໍໄດ້ມາເບິ່ງ ແລະ ໄດ້ຊອກຫາວິທີເອົາອອກ. ສ່ວນຜູ້ຊາຍບໍ່ມີອັນຕະລາຍຫຍັງ, ແຕ່ແມ່ຍິງແມ່ນໄດ້ເສຍຊີວິດ. ກ່ອນຈະຂາດໃຈຕາຍ, ນາງໄດ້ສັ່ງໄວ້ວ່າ ໃຫ້ເອົາສົບຂອງນາງໄປໄວ້ໃນດົງໃຫຍ່ເໜືອໜອງເທົາກ້ອງເຊີໄຊ ຢູ່ໃຕ້ທົ່ງໃຫຍ່, ແຕ່ກໍບໍ່ມີໃຜຮູ້ວ່າເຂດນັ້ນມັນຢູ່ທາງໃດ. ສະນັ້ນຈຶ່ງໄດ້ປ່າວໄປທົ່ວທຸກບ່ອນ ແລະ ໄປຮອດຫູຂອງຊາວເມືອງຫຼົງ, ເຊິ່ງຄົນຢູ່ເມືອງນີ້ຮູ້ຈັກບ້ານທາດ, ຮູ້ໜອງເທົາກ້ອງເຊີໄຊ ແລະ ຮູ້ທົ່ງໃຫຍ່. ພວກເຂົາຈຶ່ງພາກັນຫາມສົບຂອງນາງໄປຝັງຢູ່ບ່ອນນາງບອກ. ໃນເວລາທີ່ພວກເຂົາເດີນທາງມາຮອດບ້ານແຫ່ງໜຶ່ງ, ກໍວ່າແຂນອອກເພື່ອແທກ ແລະ ຂຸດຂຸມຝັງ, ປັດຈຸບັນເອີ້ນວ່າບ້ານເມືອງວາ. ແຕ່ກໍບໍ່ຝັງ ແລ້ວຫາມໄປຕໍ່ຈົນຮອດບ້ານໜຶ່ງ, ພວກເຂົາກໍຫຼິ້ນເບ້ຍຫຼິ້ນໂປງ, ປັດຈຸບັນເອີ້ນວ່າບ້ານເບ້ຍ. ການຫາມສົບໃຊ້ເວລາຫຼາຍມື້, ເຊິ່ງມັນໄດ້ສົ່ງກິ່ນເໝັນອອກມາ, ເຮັດໃຫ້ຄົນທັງຫຼາຍຖົ່ມນ້ຳລາຍຄາຍນ້ຳມູກ, ປັດຈຸບັນເອີ້ນວ່ານ້ຳລາຍ. ຫຼັງຈາກຮອດເມືອງຫຼົງ, ບ່ອນທີ່ນາງໄດ້ສັ່ງໄວ້ກ່ອນຕາຍ, ຊາວເມືອງຫຼົງກໍໄດ້ຈັດພິທີຝັງສົບຂອງນາງ, ແລ້ວກໍທາດກວມສົບນາງເອົາໄວ້, ຈົນກາຍເປັນທາດນາງສາມຜິວ. ສະນັ້ນໃນທຸກໆປີ ຫຼັງຈາກບຸນຕຸດສົງການປີໃໝ່ລາວສິ້ນສຸດລົງ 7 ວັນ, ຊາວເມືອງຫຼົງຈຶ່ງເຮັດບຸນຈູດບັ້ງໄຟເພື່ອຖວາຍແກ່ນາງສາມຜິວ ແລະ ໄດ້ກາຍມາເປັນຮີດຄອງປະເພນີຂອງຊາວເມືອງທົ່ງມີໄຊ ທີ່ໄດ້ສືບທອດກັນມາຈົນເຖິງປັດຈຸບັນນີ້.